ານຜູ້ຊົມ ໄປເບິ່ງທີ່ງານວາງສະແດງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວ ປີ 2026. ປີນີ້ຈັດຂຶ້ນພາຍໃຕ້ຫົວຂໍ້ ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດແບບທົ່ວເຖິງ. ການຈັດງານໃນຄັ້ງນີ້ເພື່ອເປັນການເຕົ້າໂຮມຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈາກນະຄອນຫຼວງ, ບັນດາແຂວງໃນທົ່ວປະເທດ ແລະ ຈາກຕ່າງປະເທດ ຄື ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ລາຊະອານາຈັກໄທ. ງານຄັ້ງນີ້ເປັນຄັ້ງທຳອິດທີ່ນຳມາສະເໜີ ແລະ ໂຄສະນາຂໍ້ມູນຂ່າວສານການຜະລິດ, ການບໍລິການ ກໍຄືຜະລິດຕະພັນສິນຄ້າ ຜ່ານງານວາງສະແດງໃຫຍ່ລະດັບຊາດ ກໍຄືອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ ເພື່ອເປັນການສົ່ງເສີມໃຫ້ຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກໍຄືຜູ້ຜະລິດ, ຜູ້ບໍລິການ ໄດ້ເຫັນເຖິງຄວາມຈຳເປັນ ແລະ ໂອກາດໃນການສື່ສານ ແລະ ເຂົ້າເຖິງຕະຫຼາດ ຜ່ານການແລກປ່ຽນຄວາມຮູ້, ຂໍ້ມູນຂ່າວສານ, ການປັບປຸງມາດຕະຖານການຜະລິດ, ການຫຸ້ມຫໍ່ ກໍຄືພັດທະນາຄຸນນະພາບສິນຄ້າ ແລະ ການບໍລິການ, ການຈັດຫ້ອງວາງສະແດງຂອງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ປະກອບມີທັງໝົດ 250 ບູດ, ໜຶ່ງໃນນັ້ນມີບໍລິສັດຈຳປາມາເກັດ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງຈຳໜ່າຍ. ທ່ານນາງ ພັນລະນີ ຄຳຜຸຍ ຜູ້ອຳນວຍການບໍລິສັດຈຳປາມາເກັດ ທັງເປັນຮອງປະທານສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ການຈັດງານນີ້ແມ່ນເພື່ອສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ຈຸດປະສົງຂອງງານນີ້ເນາະ ກໍແມ່ນເພື່ອວ່າເປັນການສົ່ງເສີມຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງຂອງປີ 2026 ພາຍໃຕ້ຫົວຂໍ້ກ່ຽວກັບການເປີດໂອກາດເຊື່ອມໂຍງທຸລະກິດສິນຄ້າແປຮູບເນາະ ແລ້ວກະການທ່ອງທ່ຽວ. ສະນັ້ນ ຂ້າພະເຈົ້າຄິດວ່າທາງບໍລິສັດຂອງພວກເຮົາເນາະ ຈຳປາມາເກັດ ແລ້ວກະຈຳປານູຊາດາເທຣດດິ້ງ ມີຄວາມຍິນດີ ແລະກະໃນການຮ່ວມງານໃນຄັ້ງນີ້ ເພື່ອສົ່ງເສີມການກະສິກຳຢູ່ໃນບ້ານເຮົາໃຫ້ເຂັ້ມແຂງ ແລ້ວກະເຮັດໃຫ້ພວກເຮົາໄດ້ມີການເຊີງທ່ອງທ່ຽວອະນຸລັກທຳມະຊາດ. ທັງນີ້ເພື່ອເປັນການເປີດຊ່ອງທາງການພັດທະນາ ແລະ ຮ່ວມມືທາງທຸລະກິດ, ຍາດແຍ່ງການລົງທຶນ ແລະ ການຄ້າ, ການເຂົ້າເຖິງແຫຼ່ງທຶນ, ກ້າວຂຶ້ນສູ່ການເຊື່ອມໂຍງກັບຕ່ອງໂສ້ການຜະລິດ ແລະ ສ້າງມູນຄ່າເພີ່ມໃນພາກພື້ນ ແລະ ສາກົນ. ຂ້າພະເຈົ້າຄິດວ່າໃນປະເທດລາວເອງເນາະ ກໍມີຄວາມທ່າແຮງໃນການເລື່ອງຂອງກະສິກຳຢູ່ແລ້ວ. ສະນັ້ນ ເຮົາຈະຕ້ອງສົ່ງເສີມສິນຄ້າເລື່ອງຂອງຜັກ ເພື່ອຜັກສະອາດ ແລ້ວກະເວົ້າເລື່ອງຂອງໝາກໄມ້ທີ່ວ່າປອດສານພິດເນາະ ໃຫ້ທັງຜູ້ບໍລິໂພກເນາະ ພາຍໃນ ແລະ ຕ່າງປະເທດຫັ້ນ ໃຫ້ມີການຊົມໃຊ້ ແລ້ວກະເຂົາເອີ້ນວ່າໄດ້ຮັບຄຸນນະພາບຂອງສິນຄ້າໄດ້ຫຼາຍທີ່ສຸດ. ຂ້າພະເຈົ້າຄິດວ່າມັນກໍຈະເປັນການສົ່ງເສີມສິນຄ້າພາຍໃນອອກໄປສູ່ສາຍຕາຂອງສາກົນຫຼາຍຂຶ້ນເນາະ ເພາະວ່າຕອນນີ້ພວກເຮົາກໍມີເລື່ອງຂອງຄວບຄຸມຂອງຄຸນນະພາບ ແລ້ວກະຮັບປະກັນເລື່ອງຂອງປະລິມານ ໃຫ້ມີການ ເຂົາເອີ້ນວ່າຮັບຮອງໃນການສົ່ງອອກໃນອະນາຄົດ. ບໍລິສັດເອງຂອງພວກເຮົາເນາະ ນອກຈາກເຮັດການຜະລິດແລ້ວ ພວກເຮົາຍັງສົ່ງເສີມ ເຂົາເອີ້ນວ່າການຫຸ້ມຫໍ່ໃຫ້ໄດ້ມາດຕະຖານເນາະ ແລ້ວກະຜ່ານ ອຢ ເນາະ ພາຍໃນ ແລະກະຕ່າງປະເທດ ໃຫ້ ເຂົາເອີ້ນວ່າຜ່ານມາດຕະຖານສາກົນ ເພື່ອໄດ້ສົ່ງອອກໃນອະນາຄົດ. ນອກຈາກນັ້ນເນາະ ບໍລິສັດພວກເຮົາອີກໃນຂະແໜງການ ພະແນກໜຶ່ງເນາະ ກໍຄືເວົ້າເລື່ອງຂອງການນຳເຂົ້າສິນຄ້າພາຍໃນຕ່າງປະເທດເນາະ. ພວກເຮົາເອງກໍໄດ້ນຳເຂົ້າສິນຄ້າຈາກປະເທດອິນໂດເນເຊຍເນາະ ໃນການຈຳໜ່າຍຢູ່ໃນ ໃຫ້ຄົນລາວໄດ້ຮູ້ຈັກກັບຜະລິດຕະພັນຂອງອິນໂດເນເຊຍຫຼາຍຂຶ້ນເນາະ ບໍ່ວ່າຈະລົດຊາດ ບໍ່ວ່າຈະດ້ານທາງວັດທະນະທຳ ພວກເຮົາກໍມີການແລກປ່ຽນ ແລ້ວກະການສົ່ງເສີມຮຽນຮູ້ໃນການ ເຂົາເອີ້ນວ່າ ຕັ້ງແຕ່ເລີ່ມການຜະລິດ ເລີ່ມແຕ່ການຫຸ້ມຫໍ່ ເລີ່ມແຕ່ການເຮັດການຕະຫຼາດ ຫຼືວ່າໄດ້ຈຳໜ່າຍ ຫຼືວ່າສົ່ງອອກ. ສຳລັບບໍລິສັດຈຳປາມາເກັດ ແລະ ຈຳປານຸສັນທະລາເທຣດດິ້ງ ນອກຈາກສົ່ງເສີມການຜະລິດແນວພັນແລ້ວ, ທາງບໍລິສັດໄດ້ສົ່ງເສີມການປັບປຸງຜະລິດຕະພັນຢູ່ທາງພາຍໃນ ແລະ ຕ່າງປະເທດ ໃຫ້ໄດ້ມາດຕະຖານສາກົນ. ສຳລັບຜະລິດຕະພັນຂອງບໍລິສັດ ປະກອບມີຜັກປອດສານພິດ, ໝາກໄມ້ແປຮູບ ແລະ ຜະລິດຕະພັນອື່ນໆອີກ, ສົ່ງໃຫ້ຕະຫຼາດຢູ່ທັງພາຍໃນປະເທດ ແລະ ສົ່ງອອກສູ່ຕ່າງປະເທດ, ໂດຍສະເພາະແມ່ນບັນດາປະເທດສະມາຊິກອາຊຽນໃນອະນາຄົດ. ສ່ວນຜະລິດຕະພັນທີ່ນຳເຂົ້າກໍມີສິນຄ້າຈາກປະເທດອິນໂດເນເຊຍ. ງານວາງສະແດງໃນຄັ້ງນີ້ ເລີ່ມແຕ່ວັນທີ 25 ກຸມພາ ເຖິງວັນທີ 2 ມີນາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ.